ເອົາມາ ແມ່ນເບິດແຫຼະນ້ອງເອີຍ ເປັນນ້ຳມັນກັບແປ້ງນົວ ເອົາເບິດດຽວ ນ້ຳມັນທອດ ແປ້ງນົວ ປາທູ ອັນນີ້ເປັນເງິນ 1 ລ້ານກີບເດີ ໂດຍ ມອບໃຫ້ກັບນ້ອງ ເກັບໄວ້ໃຫ້ສົ່ງໃຫ້ໄທເນາະ ໂດຍ ໂອເຄ ນ້ອງເອີຍ ເນາະ ນັ້ນແຫຼະ ພີ່ນ້ອງເອີຍເນາະ ຄືວ່ານີ້ຫັ້ນແຫຼະ ທາງນ້ອງເອງກໍຄືກັນເນາະ ຮັກສາສຸຂະພາບ ໂດຍ ເບິ່ງແຍງເຈົ້າຂອງດີໆເນາະ ເພາະມັນເປັນຫັ້ນເປັນນີ້ແລ້ວມັນຍາກ ຄືວ່ານີ້ຫັ້ນແຫຼະ ໂດຍ ນີ້ແຄ່ນີ້ ເຮົາບໍ່ເປັນຫຍັງ ຄືວ່າເຮັດຫັ້ນເຮັດນີ້ ຄືວ່າສະບາຍແດ່ໄດ໋ ໂດຍ ເງິນຄຳກຳແກ້ວ ຄືວ່າຢູ່ຊົງຢູ່ໄທແດ່ ວ່າຊັ້ນຫັ້ນນະ ພີ່ນ້ອງ ແມ່ນ ແມ່ນ ແລ້ວກໍມີເລື່ອງຊິເວົ້ານຳ ໂດຍ ແຕ່ກໍພຸ້ນແຫຼະ ດຽວອ້າຍໄປເບິ່ງທາງນ້ອງໆເພິ່ນກ່ອນ ໂດຍ ແລ້ວກໍຊິກັບມາຄຸຍກັນໃຫ້ມັນເຂົ້າໃຈ ໃຫ້ລາຍລະອຽດອີກເທື່ອ ໂດຍ ມີເລື່ອງສຳຄັນເດີ ພີ່ນ້ອງເອີຍ ມື້ນີ້ກໍໄດ້ຊິມາເວົ້ານຳທາງນ້ອງດາວເນາະ. ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ ເບິດມື້ເບິດເວັນ ພີ່ນ້ອງເອີຍ ມື້ນີ້ກໍໄດ້ຢູ່ທາງບ້ານເຮົາເນາະ ຝົນຕົກຍິບໆເດ້ ພີ່ນ້ອງເອີຍ ຕອນບ່າວຈິດອອກມາແຕ່ເຮືອນກໍໄດ້ ບໍ່ໄດ້ຢຸດ ແຕ່ວ່າບ່າວຈິດເອງກໍມາເນາະ. ໂອ້ ມື້ເຊົ້ານີ້ເສຍໃຈຄັກເສຍໃຈແນ່ ພີ່ນ້ອງເອີຍ ອຸດສ່າຕຽມເຄື່ອງຕຽມຂອງເນາະ ລົງໄປຂາຍຢູ່ທີ່ຕະຫຼາດ ບໍ່ໄດ້ຂາຍຈັກດີ້ ພີ່ນ້ອງເອີຍ ກຳລັງຊິຂົນລົງ ເກັບລົງໄປເປັນບາງສ່ວນ ຍັງຈັດຂອງຍັງບໍ່ທັນແລ້ວຊັບ ພີ່ນ້ອງເອີຍ ຝົນຕົກກະໜ່ຳເຂົ້າມາ ລູກຄ້າກະແຕກກະຈາຍໄປ ໂອ້ຍເນາະວ່າ ກະເລີຍຕ້ອງໄດ້ເອົາເມືອໄວ້ເຮືອນ ພີ່ນ້ອງເອີຍ ບັດນີ້ກະໄດ້ ກະຖືວ່າຕະຫຼາດນັດຮອບນີ້ຜິດຫວັງເນາະ. ກະເອົ້າ ພີ່ນ້ອງເອີຍ ກ່ອນອື່ນເດີ ກາບທັກທາຍສະບາຍດີ ສະຫວັດດີ FC ທຸກໆທ່ານເນາະ ຢູ່ໃນຊ່ວງບັນຍາກາດຕອນບ່າຍໂມງ ແຕ່ວ່າຄືສີຄ່ຳໆເນາະ ຄຶ້ມຟ້າຄຶ້ມຝົນ ຫຼືວ່າຈັ່ງໃດຈັ່ງໜຶ່ງນີ້ແຫຼະ ພີ່ນ້ອງເອີຍ. ມື້ນີ້ເນາະ ກະພໍດີວ່າທາງບ່າວຈິດເອງມາອັບເດດເນາະ ທາງບ້ານນ້ອງດາວກັບພໍ່ແມ່ພີ່ນ້ອງ FC ເບິ່ງ ມີຂ່າວດີເນາະ ມາມອບໃຫ້ມື້ນີ້ກໍໄດ້ ຊິເປັນອີ່ຫຍັງນັ້ນກໍລໍລຸ້ນລໍຊົມເບິ່ງໄປນຳກັນ ແຕ່ກໍມີເປັນບາງສ່ວນທີ່ວ່າບ່າວຈິດເອົາມາບໍ່ຄົບ ພໍດີວ່າມື້ນີ້ມີຜູ້ໃຫຍ່ເພິ່ນໄດ້ອຸດໜູນແດ່ ຮ້ານຄ້າ ບໍ່ໄດ້ມີແຕ່ຮ້ານຄ້າຢ່າງດຽວ ພີ່ນ້ອງເອີຍ. ກະດຽວຊິເປັນຈັ່ງໃດກະລໍເບິ່ງລໍຊົມໄປນຳກັນ ແຕ່ວ່າເລື່ອງປະເພດພວກຂອງນະ ບາງຢ່າງກໍບໍ່ຄົບ ບໍ່ໄດ້ເຂົ້າຕະຫຼາດ ຝົນຕົກຢູ່ວ່າຊັ້ນ. ເອົາ ກ່ອນອື່ນກໍຂໍໂທດຂໍອະໄພທາງແມ່ໃຈດີຫຼາຍໆເດີເນາະ ມື້ໜ້າມື້ໃນມາກ່ອນຊິເອົາມາໃຫ້ທາງນ້ອງເພິ່ນ ແລະກະຂໍຂອບບຸນຂອບຄຸນທາງແມ່ຫຼາຍໆ ທີ່ໃຫ້ທາງບ່າວຈິດເອງເປັນສະພານບຸນໃຫ້ເນາະ. ມາຄົນໜຶ່ງຄົນດຽວ ພີ່ນ້ອງເອີຍ ມີນາເພິ່ນຢາກມານຳແດ່ ມື້ນີ້ກໍໄດ້ ທາງບ່າວຈິດວ່າ ໂອ້ຍ ບໍ່ມາກໍຢ່າວ່າຊັ້ນ ເຝົ້າຮ້ານກ່ອນ ທາງສະພໍ່ເພິ່ນອອກໄປນາໄປເກັບໝາກມ່ວງ ສ່ວນທາງບ່າວຈິດເອງຄືເວົ້າຄືວ່າແຫຼະ ເຮັດວຽກເຮັດງານໃຫ້ມັນສຳເລັດເທື່ອ ໃຫ້ມັນວ່າງ ຕົກມາແບບນີ້ເບິ່ງຄືຍາມໄຮ່ຍາມນາ ກຽມແລ່ນງານຂອງທາງເຮົາ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນສຳເລັດ ແລ້ວກະຊິອວຍໜ້າລົງໄຮ່ລົງນາ ຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນພ້ອມ ລຸຍພີ່ນ້ອງເນາະ ລຸຍຫຼາຍທາງນັ້ນແຫຼະພີ່ນ້ອງເອີຍ ມັນດີເນາະ. ເບິ່ງໆ ເຂົ້າໄປຫານ້ອງເພິ່ນກ່ອນ ຮຶບ ພີ່ນ້ອງເອີຍ ປາດ ເຮືອນຊານລານແປ້ນເນາະ ຄືເວົ້າແຫຼະ ຮອດຍາມຟ້າຍາມຝົນເຂົ້າມາໄດ້ໆ ພໍດີແລ້ວ ມື້ນີ້ກໍວ່າຊິໄປອັບເດດອັນນ່າບ້ານ ອັນນ່ານ້ອງໆເພິ່ນ ເຮັດໄປຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ຊວນບ່າວວຽງເພິ່ນມາ ວ່າຊິຊວນບ່າວວຽງມາ ໂທກໍບໍ່ຮັບພີ່ນ້ອງເນາະ ບ່າວວຽງກໍໄດ້ໄປລົງໄຮ່ລົງນາບໍ່ວ່າຊັ້ນ. ໂອ້ ວ່າຊິເອົາຂຶ້ນມານີ້ເນາະ ຂຶ້ນບໍ່ໄດ້ພີ່ນ້ອງເອີຍ ໂລມເນາະ ໂລມເດີພີ່ນ້ອງເດີ. ໂອ້ ໃຫຍ່ແລ້ວນີ້ເນາະ ມານ້ອງດາວເພິ່ນ ພຸ້ນ ເປັນບວກເປັນໜອງ ນ້ຳອັ່ງແລ້ວເນາະ ອັນນີ້ກໍໄດ້. ຝົນຕົກແບບນີ້ສະບອຍສະບອຍ ຄືກ້ອມນອນ ມັກນອນເວັນແລ້ວບໍ່ຈິດ ຄັນວ່າຝົນຕົກແບບນີ້ເນາະ. ໂອ້ຍ ໂດຍ ເອົານ້ອງ ສະບາຍດີ ສະບາຍດີ. ໂຕ FC ເພິ່ນກໍແຮ່ງວ່າມາອັບເດດເບິ່ງນີ້ເດີ ບໍ່ຈິດເດີ ວ່າຊັ້ນ. ຮ້ານເນາະ ບໍ່ແມ່ນຮ້ານເນາະ ອັນນ່າ ເຮືອນຄົວເນາະ. ມີແຕ່ລືມວ່າຮ້ານ ພີ່ນ້ອງເອີຍ. ຈຸໄດ້ບໍ່ນ້ອງ ອັນນ່າ? ຈຸຮຽບຮ້ອຍແລ້ວນີ້ເນາະ. ຈຸແລ້ວ. ອົດບໍ່ໄຫວເນາະ ແມ່ນບໍ່? ຝົນຕົກ ອົດບໍ່ໄຫວ ຝົນຕົກເດີພີ່ນ້ອງ. ໂອ້ ເຮັດໄປແລ້ວນີ້ເນາະ. ໂດຍ. ມີແຕ່ສີເທົ່ານັ້ນແມ່ນບໍ່? ແມ່ນ ມີແຕ່ຖ້າມັນແຫ້ງກໍທາສີ. ມື້ໃດກໍເຮັດແລ້ວມື້ໃດ? ມື້ວານນີ້ບໍ່? ແມ່ນວານນີ້. ໂດຍ. ຊ່າງພຸດບໍ່? ໂດຍ. ມື້ນີ້ຢຸດມື້ນີ້ ເພິ່ນບໍ່ໄດ້ມາ. ຝົນຕົກເນາະ. ກໍເພິ່ນໄປເວົ້າວຽກເລື່ອງລູກເພິ່ນ. ເປັນຈັ່ງໃດ? ບໍ່ຮູ້ ເພິ່ນວ່າໄປເວົ້າວຽກມັນ. ອໍ ເພິ່ນວ່າໄປເວົ້າວຽກເລື່ອງລູກ. ໂດຍ. ເອົາຊັ້ນພີ່ນ້ອງເອີຍ ເບິ່ງອັບເດດໃຫ້ກັບພໍ່ແມ່ພີ່ນ້ອງເບິ່ງກ່ອນ ເພາະວ່າມື້ວານນີ້ບ່າວວຽງມາບໍ່? ມາ. ມາເນາະ. ໂດຍ. ມາເບິ່ງກ່ອນ ອັບເດດໃຫ້ເບິ່ງກ່ອນເດີ. ນີ້ເດ້ພີ່ນ້ອງເອີຍ ໂອ້ ແກະອອກມາເບິດແລ້ວນີ້ເດ້ ເບິດເທົ່ານີ້ແລ້ວເຮືອນເນາະ. ຈັບດຽມເພິ່ນກໍຄັກຊັບພີ່ນ້ອງເອີຍ. ເອົາ ອັນນີ້ກໍບໍ່ໄດ້ເຫິງດອກບໍ່ຈິດນະ ເບິ່ງໄປເບິ່ງມາເບິ່ງຄືຟ້າຄືຝົນຊິຕົກອີກ. ດຽວເບິ່ງຄຸຍວຽກຄຸຍງານກັບທາງນ້ອງເພິ່ນແລ້ວກ່ອນ. ຮຶບ ໂອ້ ມາເບິ່ງທາງໃນພ້ອມໄດ໋ນີ້. ເສັດແລ້ວ ແລ້ວຈັ່ງຄຸຍກັນພີ່ນ້ອງ. ໂອ້ ໂບກເບິດແລ້ວອັນນີ້ເນາະ. ໂດຍ. ຍັງແຕ່ຂ້າງນີ້ເນາະ. ໂດຍ. ຂ້າງນີ້ເຮົາເສຍເບິດເລີຍບໍ່ ຫຼືວ່າຈັ່ງໃດ? ໃສ່ຕາໜ່າງ. ຂຶ້ນຮອດເທິງນີ້ໃສ່ຕາໜ່າງ. ໂດຍ. ມີແຕ່ໃສ່ ເອົາຕະເລກໃສ່ຕາໜ່າງ. ໂອ້ ອັນນີ້ນີ້ຊະ? ປະນັ້ນແຫຼະ. ໂອ້ ປະໃຫ້ເປັນອັນນີ້ເລີຍ. ໂດຍ. ຄິດວ່າໂຕນີ້ກໍເບິດຊະດອກເນາະ. ຍັງໂຕນີ້ເດີພີ່ນ້ອງເດີເນາະ ບໍ່ເກີນມື້ໜຶ່ງມື້ສອງດອກເນາະ ປະມານມື້ໜຶ່ງແມ່ນບໍ່ນ້ອງ? ໂດຍ. ປະມານມື້ໜຶ່ງກໍຄືຊິສຳເລັດ. ເອົາອັນນັ້ນມາໃສ່. ລືມ ໄປເອົາຂອງເຮົາກ່ອນໄປ. ເອົາຂອງກ່ອນ. ຖືມາໄດ້ຢູ່ແລ້ວ. ງຽບເຫງົາແທ້ມື້ນີ້ເນາະ ທັງນ້ອງໆເພິ່ນບໍ່ໄດ້ເຮັດເນາະ ແມ່ນບໍ່? ເຮັດບໍ່? ບໍ່ໄດ້ເຮັດ ບໍ່ເຫັນມັນເຮັດສອງມື້. ໂອ້ ຢູ່ແລ້ວວ່າມື້ນີ້? ຢູ່ ເຫັນເພິ່ນຢູ່. ດຽວຊິໄປຫາທັງນ້ອງໆເພິ່ນ ໄດ້ມາແລ້ວ ເພາະວ່າຝົນນີ້ມັນປະມານ 4 ໂມງ ຈາກທີ່ອ້າຍເບິ່ງນຳອັນນ່າໂທລະສັບນະ ມັນຊິຕົກເຂົ້າມາອີກ. ກໍເລີຍວ່າ ເອົາຂອງລົງມາກ່ອນ. ນີ້ເດ້ ເອີ ມີທາງນີ້ເນາະ ມາທາງນີ້. ມີຊີ້ນໝູນຳແດ່ພີ່ນ້ອງເອີຍເນາະ ປາທູພ້ອມ ແລ້ວກໍຜັກນຳແດ່ຫັ້ນແຫຼະ ເອົາມາ. ແມ່ນເບິດແຫຼະນ້ອງເອີຍ ເປັນນ້ຳມັນກັບແປ້ງນົວ ເອົາເບິດດຽວ ນ້ຳມັນທອດ ແປ້ງນົວ ປາທູ ຮຶບ ເບິ່ງຟ້າເບິ່ງຝົນນີ້ຄືຊິເຂົ້າມາອີກແລ້ວພີ່ນ້ອງເອີຍ. ໂລ່ມເນາະ ນີ້ກໍເນາະ. ໂອ້ ຄິດສອງຈິດສອງໃຈຢູ່ ຂຶ້ນມາບໍ່ວ່າຊັ້ນນະ. ຂຶ້ນ ໜ້າຈະຂຶ້ນບໍ່ໄດ້ ມັນຂຶ້ນບໍ່ໄດ້ເນາະ ຂຶ້ນບໍ່ໄດ້ໄປ. ໂອ້ຍ ນ້ຳອັ່ງກັນເຂົ້າມາແລ້ວເດ້. ເສົາອັນນັ້ນເພິ່ນເອົາມາແລ້ວເບິດແລ້ວບໍ່? ເອົາມາແລ້ວ ເບິດແລ້ວ. ເຮີ້ຍ ເພິ່ນຕົວແລ້ວ ເພິ່ນຕັ້ງ ສີ່ເສົາບໍ່? ໂດຍ ສີ່ເສົາ ສີ່ເສົາ. ຕັ້ງໄວ້ໂລດນະ ເກັບໄວ້ເທິງເບິ່ງ ມີປາທູເນາະ ຄືວ່າຂອງຍ່ານຳແດ່ແມ່ນບໍ່? ມີສອງຖົງດອກນຳນີ້ ປາທູໃຫ້ຍ່າ ຊີ້ນໝູນຳແດ່ ໂດຍ ຜັກອັນນັ້ນ ຜັກອັນນ່າຫຍັງເກາະ ຜັກກາດຂາວອ້າຍບໍ່ມີ ກໍເລີຍເອົາອັນນ່າກະຫຼ່ຳໃຫ້ສອງຫົວເລີຍ ໂດຍ ເອົາກະຫຼ່ຳໃຫ້ສອງຫົວເລີຍ ເພາະວ່າດຽວເຂົ້າມານັ່ງຄຸຍເວົ້ານຳກັບນ້ອງເພິ່ນກ່ອນຈັກໜ້ອຍ. ນີ້ມືກ້ອງເນາະ ນ້ຳມັນແລ້ວກໍຊີ້ນໝູເນາະ ໂດຍ ຍັງໄຂ່ເນາະ. ໂດຍ. ໄຂ່ຢູ່ຮ້ານບໍ່ຈິດມັນມີອັນນ່າຢູ່ ແຕ່ວ່າເຂົາເຈົ້າມາຊື້ ກໍຍັງບໍ່ເບິດດອກ ແຕ່ວ່າມັນຂາດຟອງເນາະ. ໂດຍ. ດຽວມື້ໜ້າ ດຽວຊິເອົາມາເນາະ. ໂດຍ. ວ່າຊິແວະຊື້ຢູ່ຕະຫຼາດມື້ນີ້ນະ ມັນຝົນຕົກໄດ້ຢູ່ທາງບ້ານ. ແມ່ນ ຝົນຕົກ ອັນນີ້ຂາດແຕ່ເຊົ້ານະ. ແມ່ນ ກໍເລີຍວ່າມີອັນນ່າ ໄຂ່ແດ່ ໝາກເງາະກັບປາແດກ ອັນນ່າ ເຂົາເຈົ້າຂາຍເປັນຖົງເນາະ ປາແດກຫຍັງ ປາແດກຕອນນະເນາະ. ໂດຍ ປາແດກຕອນ. ຍັງສາມຢ່າງ ພີ່ນ້ອງເອີຍ ທີ່ວ່າຍັງບໍ່ທັນໄດ້ເອົາມາພຸ້ນແຫຼະ ດຽວມື້ໜ້າພຸ້ນແຫຼະຊິໄດ້ເອົາມາເນາະ. ໂດຍ. ອັນນີ້ເປັນຜູ້ໃຫຍ່ເດີນ້ອງເດີເນາະ. ໂດຍ. ທາງອັນນ່າ ປະເທດນອກເນາະ ສະຫະລັດອາເມລິກາ. ໂດຍ. ເພິ່ນໄດ້ຝາກເງິນມາໃຫ້ທາງບໍ່ຈິດເອງ ພີ່ນ້ອງເອີຍເນາະ ຊື້ ອຸດໜູນນະ ອຸດໜູນທາງຮ້ານບໍ່ຈິດ. ໂດຍ. ເພິ່ນກະບາບອັນນ່າ ແຂ່ງຟ້າແຂ່ງຝົນມື້ເຊົ້ານີ້ ບໍ່ໄດ້ຂາຍ ໂອ້ຍ ເອົາລົງຕະຫຼາດຊື່ໆ ມື້ເຊົ້ານີ້. ຝົນຕົກ. ຝົນຕົກ. ບໍ່ໄດ້ຂາຍ ບໍ່ໄດ້ຂາຍຈັກດີ້ ປ້າໂທ້ ເຮັດເສັ້ນບໍ່ຈິດແລ້ວບັດນີ້ວ່າ ກໍເລີຍພໍດີທັງພໍ່ແມ່ເພິ່ນອຸດໜູນ ກໍເລີຍພໍດີ ມັນກໍຄ່ອຍບຸກໄປນຳອີກແດ່. ໂດຍ. ຊີ້ນໝູເອົາມາຫຼາຍເຕີບໄດ໋ ພີ່ນ້ອງເອີຍເນາະ. ວ່າມັນຈະໄດ້ຂາຍລົງ. ແມ່ນ ໂອ້ຍ ວ່າ ກໍເລີຍເອົາປະໄວ້ເຮືອນ ແຕ່ກະເຮົາກໍບໍ່ໄດ້ຄິດຍາກປານໃດດອກ ພີ່ນ້ອງເອີຍເນາະ. ໂດຍ. ເຮົາປະໄວ້ເຮືອນ ເຂົາເຈົ້າກໍມາຊື້ຢູ່ ກໍເລີຍວ່າ ເອົາ ມາຫາທາງນ້ອງເພິ່ນກ່ອນ ວ່າຊັ້ນນະ. ແລ້ວກໍມີເງິນເນາະ ເງິນ 50 ດອນເນາະ ແຕ່ວ່າທາງບໍ່ຈິດເອງກໍໄດ້ເປັນເງິນກີບເທົ່າໃດ 1 ລ້ານ ພີ່ນ້ອງເອີຍເນາະ 1 ລ້ານກີບ ມອບໃຫ້ກັບນ້ອງເດີ. ແມ່ນບໍ່ ແມ່ນບໍ່ ໃບນີ້ນີ້ເນາະ ບໍ່ແມ່ນນະນີ້ ເງິນບໍ່ຈິດໄດ໋ ນີ້ໄດ໋ ເງິນອັນນີ້ແຫຼະ ເງິນຊື້ເຄື່ອງຊື້ຂອງນີ້ແຫຼະນ້ອງເອີຍ. ໂດຍ. ອຸດໜູນຮ້ານນຳບໍ່ຈິດວ່າຊັ້ນ ອັນນັ້ນເປັນເງິນສາວມີນາເນາະ ບໍ່ແມ່ນເງິນບໍ່ຈິດ. ອັນນີ້ເປັນເງິນ 1 ລ້ານກີບເດີ. ໂດຍ. ມອບໃຫ້ກັບນ້ອງ ເກັບໄວ້ໃຫ້ຖົງໃສ່ເນາະ. ໂດຍ. ໂອເຄ ນ້ອງເອີຍ ນັ້ນແຫຼະ ພີ່ນ້ອງເອີຍເນາະ ເກັບໄວ້. ມາຫຍັງນີ້ກະ ຮະ ຢູ່ຜູ້ດຽວມື້ນີ້ກໍໄດ້ເນາະ. ໂດຍ ຢູ່ຜູ້ດຽວ. ມື້ໃດຊ່າງພຸດບໍ່ມາກໍຢູ່ຜູ້ດຽວ. ເບິ່ງ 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 ມື້ນີ້ເບິ່ງ ຕີກ່ອນເນາະ ໃກ້ແລ້ວນີ້ເນາະ ໃກ້ຊິໄດ້ກິນແລ້ວນີ້. ອັນນະ ຕາມັນເປັນຫຍັງນະ? ມັນເຈັບຕາ. ມັນຫາໄຂ່ນີ້. ແນວມາ ຢ້ານມັນເຫັດນຳງູ ເນາະ. ໂດຍ. ງູເດ້ ແລ້ວກໍມັນເຈັບຕາ ມີແຕ່ມັນເຫັດນຳງູໄດ້ມາ. ການມັນເຫັນກະເບົາອີ່ຫຍັງມັນກະເຫົ່າ ແມງໂຕສີດຳໆ. ໂອ້ ແມງເຫງົາ. ເອີ ແມງເຫງົານະ ເຂົາເອີ້ນ ບາງຄົນເອີ້ນກະເບົາ. ຄືແມງງອດນີ້. ໂດຍ. ກະເບົາບໍ່ນັ້ນ? ແມ່ນ. ນັ້ນແຫຼະພີ່ນ້ອງເອີຍ ກະເລີຍວ່າມື້ນີ້ເອົາຂອງມາມອບໃຫ້ກ່ອນເນາະ. ໂດຍ. ແລ້ວກະມີເລື່ອງຊິເວົ້ານຳ. ໂດຍ. ແຕ່ກະພຸ້ນແຫຼະ ດຽວອ້າຍໄປເບິ່ງທາງນ້ອງໆເພິ່ນກ່ອນ. ໂດຍ. ແລ້ວກະຊິກັບມາຄຸຍກັນໃຫ້ມັນເຂົ້າໃຈ ໃຫ້ລາຍລະອຽດອີກເທື່ອ. ໂດຍ. ມີເລື່ອງສຳຄັນເດີພີ່ນ້ອງເອີຍ ມື້ນີ້ກໍໄດ້ຊິມາເວົ້ານຳທາງນ້ອງດາວເນາະ. ໂດຍ. ດຽວໄດ້ມາແລ້ວກໍດຽວລອບໆເບິ່ງກ່ອນ ວ່າໄປຢ້ຽມຢາມອັບເດດທາງນ້ອງສວຍທອງ ນ້ອງສະຫຼາກ່ອນຫັ້ນນະ. ໂດຍ. ບໍ່ໄດ້ເຮັດຈັກມື້ໄດ໋ທາງນັ້ນ? ບໍ່ເຮັດສອງມື້ສາມມື້ ວານນີ້ເພິ່ນກະໂດດປາ ໂດດປາແລ້ວຝົນຕົກ. ບົກບໍ່? ບົກຢູ່ບໍ່? ວານນີ້ນະ ໂດດປາຍັງບໍ່ໄດ້ບົກ ນ້ຳຍັງພຽງແອວ ຝົນຕົກ. ອໍ ໂທ້ ເນາະ. ເພິ່ນກະໂດດຈົນບົກໄດ້ວານນີ້. ໂອ້ ດີແຕ່ມັນເຊົາໄວ ຖ້າມັນນານເຊົາຈັກຊິວ່າຈັ່ງໃດ. ໂອ້ຍ ເນາະ ພໍແຮງແລ້ວພີ່ນ້ອງເອີຍເນາະ. ເບິ່ງ ດຽວຊິມາເອົາປາກ່ອນ ຊິເວົ້າແນວນີ້ແຫຼະເນາະ. ຊິມາເອົາປາທາງບ້ານສາຍຫຼ້າກ່ອນ ດູດນ້ຳມື້ວານນີ້ບົກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ເຝົ້ານຳບໍ່ມື້ວານນີ້? ບໍ່ໄດ້ເຝົ້າ ຄາໂບກເຮືອນຄົວຊ່ອຍທາງພຸ້ນວ່າ. ໂບກຊ່ອຍບໍ່? ໂບກຊ່ອຍເພິ່ນ ທາງອາຊິຕານເນາະ. ຄັກຢູ່ເດ້ນີ້ເນາະ. ພໍດີເໝາະເລີຍພີ່ນ້ອງເນາະ. ມັນໂລ່ງເນາະ. ແມ່ນ. ທາງໜ້າເປັນເຮືອນຄົວ ທາງນັ້ນກໍບ່ອນນັ່ງຫຼິ້ນກໍໄດ້ ນີ້ແຫຼະ ເອົາໂຕະໂຕນີ້ໄປ. ໂດຍ ຈັ່ງຊິຍ້າຍໂຕນີ້ໄປຫາ. ໂຕນີ້ເປັນໜ້າບ້ານເລີຍເນາະ. ໂດຍ ທາງນັ້ນກໍຢາກນັ່ງຢູ່ຫັ້ນກໍນັ່ງ ພີ່ນ້ອງເອີຍ. ນັ້ນແຫຼະ ທາງບໍ່ຈິດເອງກໍ ໂອ້ ສຸດແຕ່ດີໃຈນຳ ໂດຍ ດີໃຈທັງພໍ່ແມ່ເພິ່ນພ້ອມ ທີ່ອຸດໜູນຂອງເນາະ. ໂດຍ. ອຸດໜູນຂອງ ສ່ວນຂອງຕ່າງໆຍັງບໍ່ທັນເອົາມານະ ພຸ້ນແຫຼະ ດຽວມື້ໜ້າມື້ໃນກ່ອນ. ໂດຍ. ມັນຝົນຕົກກໍເລີຍ ໂອ້ຍ ຂີ້ເຫງົາແວະແດ່ວ່າຊັ້ນນະ. ໂດຍ. ຂີ້ເຫງົາແວະຕະຫຼາດກໍເລີຍ ມື້ໜ້າກ່ອນຈັ່ງມາ ເອົາມາໃຫ້ນ້ອງເພິ່ນວ່າຊັ້ນນະ ພີ່ນ້ອງເອີຍ. ເບິ່ງ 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 ຂອງ ກິນກັບຫຍັງຊະນ້ອງ ມື້ນີ້ກິນເຂົ້ານະ? ໃນບໍ່? ແມ່ນ. ໝົກກຸ້ງ. ໝົກກຸ້ງ. ໂດຍ. ກຸ້ງຫຍັງ? ກຸ້ງໃນໜອງສາ ທາງແມ່ຄຳເພິ່ນໄປເກັບນຳເຂົາວັນ. ໂອ້ ມີຕິ. ໂດຍ. ກຸ້ງຝອຍເນາະ. ກຸ້ງຝອຍ. ອໍ ເອົາ ພໍດີແລ້ວ ໂຕນີ້ກໍເຂົ້າຕູ້ໄວ້ເນາະ. ໂດຍ. ເຂົ້າຕູ້ແຊ່ໄວ້ ພໍໄວ້ກິນດົນ ພີ່ນ້ອງ. ໂດຍ. ຄິດວ່າໄປຫາກ້ານອື່ງບໍ່ມື້ຄືນນີ້ຫວາ? ບໍ່ໄດ້ໄປ ບໍ່ໄດ້ໄປ. ບໍ່ມີໃຜໄປເນາະ. ໂດຍ. ຫາກແຮງຢູ່ຝົນນະເນາະ. ແຮງ ມັນ ມື້ວານນີ້ຕົກກັບມັນຕົກມື້ເຊົ້ານີ້ນະ ຝົນນີ້ ຕົກໃກ້ກ່ອນຊິແຈ້ງ. ແຮງ ຈາກທີ່ເບິ່ງນີ້ຄືບໍ່ແຮງ ແຮງອີ່ຫຼີເດ້ ຈາກທີ່ເບິ່ງນີ້ເນາະ. ແຮງ ທາງນີ້ກໍແຮງ. ແຮງ ແຮງ ມື້ເຊົ້ານີ້ເຫິງເດ້ ມື້ເຊົ້ານີ້. ແມ່ນ. ເຫິງຄືກັນບໍ່? ເຫິງ. ເຫິງຄືກັນເດ້. ມັນຕົກແຕ່ເຊົ້າປະມານ 4 ໂມງ 5 ໂມງ ແລ້ວບໍ່ຈົ່ງ 10 ໂມງ ເພິ່ນຫາກະເຊົາ. ຕົກພໍດີຮ່ຳຕະຫຼາດນັດ ພີ່ນ້ອງເອີຍ. ໂອ້ຍ ຂອງກໍພຸ້ນແຫຼະ ເຕັມປຶ້ງຢູ່ເຮືອນພຸ້ນແຫຼະ ຂອງກໍໄດ້. ວານນີ້ມັນຕົກແຮງຢູ່ ມັນບັດເຊົາໄວວານ ຜົມກະດູດປານ. ຕົກແຮງເນາະ ແຕ່ເຊົາໄວເນາະ. ໂດຍ ຕົກແຮງແຕ່ເຊົາໄວ. ຖ້າມັນດົນນີ້ກະນ້ຳເຕັມໜອງຄືເກົ່າ. ໂອ້ ແຮງເດ້ຕິ. ໂດຍ. ໂອ້ ໄດ້ພະນຸດບຸກເລີຍແມ່ນບໍ່? ແມ່ນ ບຸກເລີຍ. ໂອ້ຍເນາະ ຄຳວ່າມັນຕົກແຮງຄືຕອນນີ້ ຢ້ານແມ່ນບໍ່ໄດ້ບົກດອກເນາະ. ແມ່ນ ຄືແຮງຄືເຊົ້ານີ້ນະ ບໍ່ບົກໜອງ. ໂອ້ຍ ພີ່ນ້ອງ ເພິ່ນກໍຊິຍອມອີກ. ຈັກສີ່ອັນເພິ່ນເວົ້ານະ. ແມ່ນ. ໂທມາບອກຢູ່ ເພາະວ່າພໍ່ຈິດບອກວ່າມື້ໃດດູດໜອງນະ ໂທມາບອກເດີວ່າຊັ້ນ ແຕ່ວ່າມື້ວານນີ້ບັດຄາວຽກຫຼາຍທາງແດ່ ກໍເລີຍວ່າ ເອົາ ໃຫ້ນ້ອງຈັດການເລີຍວ່າຊັ້ນ. ໂດຍ. ແຕ່ປາໂຕໃຫຍ່ໆ ຈົ່ງໄວ້ໃຫ້ເດີ. ເຫັນໃຫຍ່ບໍ່ເນາະ? ໂອ້ ເພິ່ນ. ດຽວຊິໄປເບິ່ງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຄືວ່າເດີນ້ອງເດີເນາະ. ໂດຍ. ຂອບບຸນຂອບຄຸນທາງແມ່ເພິ່ນແດ່ເດີເນາະ. ໂດຍ. ຊິເປັນທາງແມ່ເພິ່ນ ຂອບຄຸນເດີ ທາງແມ່ທີ່ເອົາເງິນໃຫ້ຈຳນວນນີ້ ແລ້ວກໍຊື້ຂອງຢູ່ຂອງກິນໃຫ້. ກະທາງລູກບໍ່ມີຫຍັງຊິຕອບແທນ ມີແຕ່ຂອບຄຸນ ຂອບຄຸນທາງແມ່ເນາະ ທີ່ຊ່ວຍເຫຼືອທາງລູກມາຕະຫຼອດ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ທາງແມ່ມາໃຫ້ລູກສ່ຳນີ້ ຂໍໃຫ້ກັບຄືນຫາແມ່ຫຼາຍເທົ່າ. ຖ້າແມ່ທຳທຸລະກິດຫຍັງກໍ ການຄ້າການຂາຍ ຂໍໃຫ້ຮຸ່ງເຮືອງໄປຂ້າງໜ້າເດີ. ສາທຸ ສາທຸເນາະ. ຂອບໃຈທາງບ່າວຈິດເດີ ການຄ້າການຂາຍ ຂໍໃຫ້ທາງບ່າວຈິດຈະເລີນໄປຂ້າງໜ້າ. ທາງບ່າວຈິດໄປໃສມາໃສເດີນທາງປອດໄພເດີ. ສາທຸ ສາທຸ ນົບມືເອົາ ພີ່ນ້ອງເອີຍເນາະ. ຄືວ່ານີ້ຫັ້ນແຫຼະ ທາງນ້ອງເອງກໍຄືກັນເນາະ ຮັກສາສຸຂະພາບ. ໂດຍ. ເບິ່ງແຍງເຈົ້າຂອງດີໆເນາະ ເພາະມັນເປັນຫັ້ນເປັນນີ້ແລ້ວມັນຍາກ ຄືວ່ານີ້ຫັ້ນແຫຼະ. ໂດຍ. ນີ້ແຄ່ນີ້ ເຮົາບໍ່ເປັນຫຍັງ ຄືວ່າເຮັດຫັ້ນເຮັດນີ້ ຄືວ່າສະບາຍແດ່ໄດ໋. ໂດຍ. ເງິນຄຳກຳແກ້ວ ຄືວ່າຢູ່ຊົງຢູ່ໄທແດ່ວ່າຊັ້ນຫັ້ນນະ ພີ່ນ້ອງ. ແມ່ນ ແມ່ນ ມັນເຈັບ ເຈັບເອົາເນາະແນ່ນະ. ໂອ້ຍ ນັ້ນແຫຼະ ບັດເຮົາເລັກນ້ອຍໄປຊື້ຢາກິນ. ນັ້ນແຫຼະ ມັນຊິເບິດຍ້ອນນຳໂຕນັ້ນແຫຼະ ເງິນຄຳກຳແກ້ວນະ. ກໍເລີຍວ່າ ເອົາ ເບິ່ງແຍງສຸຂະພາບເຈົ້າຂອງເອົາເນາະ. ໂດຍ. ພຸ້ນແຫຼະ ຊັ້ນດຽວທາງອ້າຍໄປເບິ່ງທາງນ້ອງໆກ່ອນ ດຽວກັບມາໃໝ່ເນາະ. ໂດຍ. ໃຫ້ FC ລຸ້ນກ່ອນ ພີ່ນ້ອງເອີຍເນາະ ວ່າມັນເປັນເລື່ອງອີ່ຫຍັງວ່າຊັ້ນຫັ້ນນະ. ໂດຍ. ໂອເຄ ນ້ອງ ເອົາມາ ສະບາຍດີ. ໂດຍ. ສະບາຍດີ. ເອົາເກັບໄວ້ເດີນ້ອງ. ໂດຍ. ເກັບໄວ້ ເກັບໄວ້ ເປັນເຮືອນຄົວເນາະ. ອັນນີ້ກໍຈະເປັນທາງ FC ເພິ່ນກໍວ່າ ບ່າວຈິດເອີຍ ວ່າຊັ້ນ ມາອັບເດດເຮືອນຄົວນ້ອງດາວໃຫ້ເບິ່ງແດ່ເດີ ວ່າຊັ້ນໃດ໋. ເປັນໃສ່ຕາໜ່າງ ເທຄານ. ໂອ້ ໃສ່ຕາໜ່າງເນາະ ໂຕນີ້ກໍ. ເທຄານໃສ່ຕາໜ່າງເນາະ. ແມ່ນ ໃສ່ຕາໜ່າງແລ້ວເທຄານໃຫ້ມັນທັບຕາໜ່າງ. ໂອ້ ໃຫ້ມັນທັບຕາໜ່າງແບບນີ້ເລີຍ. ແມ່ນ. ຮ້ານເກົ່າບ່າວຈິດເອງກໍມີຄວາມຄິດວ່າ ໂຕຂ້າງທາງນະ ວ່າຊິກໍ່ຂຶ້ນ ກໍ່ຂຶ້ນແລ້ວກໍຊິໃສ່ຕາໜ່າງຫັ້ນນະ ພີ່ນ້ອງ. ໂດຍ. ໂຕເກົ່າຫັ້ນນະ ຄຳວ່າຮ້ານໃໝ່ແລ້ວ ໃນຄວາມຄິດບ່າວຈິດວ່າແບບນັ້ນຫັ້ນນະ. ເດີ ເອົາ ພີ່ນ້ອງເອີຍເນາະ ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມແດ່ເດີເນາະ. ຢ່າຟ້າວກົດຂ້າມໂຄສະນາໄດ໋ພີ່ນ້ອງເອີຍເນາະ ທວງໄດ້ໄດ໋ທາງນີ້. ຫາເກັບໝາກມ່ວງມາໄດ໋ບັດນີ້ເນາະ. ຮະ? ໂອ້ຍ ໄປຫາເກັບໝາກມ່ວງ ໝາກມ່ວງກະສໍພີ່ນ້ອງເອີຍ. ໄປເກັບຫວ່ານ ອັນນີ້ໄດ໋ ນະ ອ່ອນຊັບ ປາດຫົວມັນນີ້ ປັ້ນເຂົ້າ ຍັດເຂົ້າໄປ ເອີ້ນວ່າຍັດໂບກໝາກມ່ວງເນາະ. ຄືທາງບໍ່ຈິດມັກເດ້ ແຕ່ຄາວຝົນຕົກ ແລ່ນໄປເກັບອັນນ່າໝາກມ່ວງຢູ່ຮົ່ມໄມ້ ເວລາລົມມາ ໝາກມ່ວງຕົກຕຸ່ມຕ່ອມ ຕຸ່ມຕ່ອມ ຕຸ່ມຕ່ອມມາ. ເວົ້າໃຫ້ເຫັນພາບໄດ້ນີ້ເນາະ. FC ທ່ານໃດເຄີຍເປັນແບບນັ້ນບໍ່ເນາະ? ຈຳເປັນກໍຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ. ອັນນີ້ຄືເຮົາເນາະ ຄາວຢູ່ໄຮ່ຢູ່ນາ ຄາວຍັງນ້ອຍຍັງໜຸ່ມ ຢູ່ຕາມທົ່ງໄຮ່ທົ່ງນາແບບນີ້ຫັ້ນນະ. ເວົ້າໃຫ້ອັນນ່າ FC ຄິດຮອດບ້ານກ່ອນ ເວົ້າໃຫ້ FC ຄິດຮອດບ້ານກ່ອນເນາະ. ໂຢ ວ່າຊັ້ນ ຢາກເມືອຢູ່ເດ້ບໍ່ຈິດເອີຍເນາະ. ແຕ່ວ່າເມືອບໍ່ໄດ້ ການງານເຮົາມັນບີບ ມັນບັງຄັບ ມັນກໍເລີຍຈຳຈາກບ້ານຈາກຊ່ອງ ວ່າການດຳລົງຊີວິດຂອງເຮົາມັນບໍ່ຄືເກົ່າແລ້ວເນາະ. ລາງເທື່ອລາງທີກໍຄວາມຈະເລີນມັນເຂົ້າມາແລ້ວ ມັນກໍຫ່າງເຫີນກັນໄປນຳ ແບບນີ້ຫັ້ນນະພີ່ນ້ອງເອີຍ. ກໍເອົາ ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ. ເປັນແບບໃດກໍຕາມແຕ່ ມີແຕ່ວ່າຂໍໃຫ້ຢູ່ດີມີແຮງຫັ້ນແຫຼະເນາະ. ຮັກສາສຸຂະພາບເຈົ້າຂອງເດີ ພໍ່ແມ່ພີ່ນ້ອງເດີ. ເບິ່ງ ບໍ່ຈິດລັອກລົດໄວ້ກ່ອນເນາະ. ມາຄົນໜຶ່ງຄົນດຽວເດີພີ່ນ້ອງເດີ. ມື້ນີ້ກໍຝົນຕົກຝົນດິນພີ່ນ້ອງເອີຍເນາະ. ນັ້ນແຫຼະ ໄປຊັ້ນ FC ທຸກໆທ່ານເນາະ FC ທີ່ໜ້າຮັກເນາະ. ປາກຫວານໃສ່ FC ກ່ອນ ລາງເທື່ອລາງທີ FC ເບິ່ງອັນນ່າໂຄສະນາເຫິງ. ໂອເຄເດີ ຈັ່ງໃດກໍຂໍໃຫ້ທັງແມ່ເນາະ ຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການເນາະ. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີແມ່ເດີ. ສິ່ງທີ່ສຳຄັນທີ່ສຸດເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ. ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ກັບລູກກັບຫຼານດົນໆເນາະ ຕະຫຼອດປີຕະຫຼອດໄປ ລວມເຖິງທາງ FC ນຳເດີພີ່ນ້ອງເດີ. ເອົາ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄເດີ ພໍ່ແມ່ພີ່ນ້ອງເດີ.